ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາສົມທຽບກ່ຽວກັບທັດສະນະມຸມມອງຂອງປະເທດໄທ ແລະກໍທຽບມຸມມອງຂອງຄົນໄທທີ່ມີຕໍ່ປະເທດຫວຽດນາມ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າຈະທຽບສອງກໍລະນີ ນັ້ນກໍຄືກໍລະນີໃນອະດີດວ່າປະເທດໄທນັ້ນມີທັດສະນະມຸມມອງແນວໃດກ່ຽວກັບປະເທດຫວຽດນາມ ແລະກໍຄົນຫວຽດນາມ ແລະໃນປັດຈຸບັນນີ້ຄົນໄທ ແລະກໍປະເທດໄທນັ້ນ ມີທັດສະນະມຸມມອງແນວໃດກ່ຽວກັບປະເທດຫວຽດນາມ ແລະກໍຄົນຫວຽດນາມ ທ່ານຜູ້ຊົມ. ເຊິ່ງເປັນທີ່ຮັບຮູ້ກັນດີແລ້ວວ່າ ໃນອະດີດທີ່ຜ່ານມານັ້ນ ປະເທດຫວຽດນາມກໍບໍ່ແຕກຕ່າງຫຍັງກັບປະເທດລາວ, ປະເທດກຳປູເຈຍ ແລະກໍປະເທດພະມ້າ. ປະເທດໄທ ແລະກໍຄົນໄທນັ້ນ ມີທັດສະນະມຸມມອງກ່ຽວກັບປະເທດຫວຽດນາມນະ ສ່ວນຫຼາຍແລ້ວແມ່ນມີທັດສະນະມຸມມອງໃນດ້ານລົບຫຼາຍກວ່າ ທ່ານຜູ້ຊົມ ໃນອະດີດທີ່ຜ່ານມານັ້ນ. ໂດຍສະເພາະແມ່ນເຂົາເຈົ້າມັກຈະມີທັດສະນະມຸມມອງກ່ຽວກັບປະເທດຫວຽດນາມວ່າ ປະເທດຫວຽດນາມນັ້ນເປັນປະເທດຂີ້ທຸກຂີ້ຍາກ, ຄົນຫວຽດນາມນັ້ນເປັນຄົນຂີ້ຕັກມັກໄດ້, ເປັນຄົນຂີ້ລັກ, ເປັນຄົນລັກຈົກໝົກຫໍ່ ອີ່ຫຍັງປະມານນີ້. ຄົນຫວຽດນາມນັ້ນບໍ່ມີມື້ທີ່ຈະກ້າວຂຶ້ນມາທຽບລັດສະໝີຄົນໄທໄດ້ຢ່າງແນ່ນອນ ແລະປະເທດຫວຽດນາມເອງກໍເຊັ່ນດຽວກັນ ບໍ່ມີມື້ທີ່ຈະພັດທະນາໄລ່ຕາມປະເທດໄທຂອງພວກເຂົາໄດ້ຢ່າງແນ່ນອນ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນອະດີດ. ນອກຈາກນັ້ນແລ້ວ ປະເທດໄທ ແລະກໍຄົນໄທນັ້ນ ກໍຍັງມີທັດສະນະມຸມມອງວ່າ ໂອ້ຍ ປະເທດຫວຽດນາມນັ້ນ ຈ້າງກໍບໍ່ມີວັນທີ່ຈະມາເປັນຄູ່ແຂ່ງຂອງປະເທດໄທໄດ້ຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືເຫດການ ແລະກໍວາລີທີ່ມັນເກີດຂຶ້ນໃນອະດີດຂອງປະເທດໄທທີ່ມີຕໍ່ປະເທດຫວຽດນາມນັ້ນເອງ ທ່ານຜູ້ຊົມ. ແຕ່ວ່າມາຮອດປັດຈຸບັນນີ້ ທັດສະນະມຸມມອງຂອງປະເທດໄທ ແລະກໍທັດສະນະມຸມມອງຂອງຄົນໄທທີ່ມີຕໍ່ປະເທດຫວຽດນາມ ແລະກໍຄົນຫວຽດນາມນັ້ນ ປ່ຽນແປງໄປແລ້ວ ທ່ານຜູ້ຊົມ. ຫຼັງຈາກທີ່ມີນັກວິຊາການ, ມີສຳນັກຂ່າວ, ມີນັກສ້າງຄອນເທັນ, ມີຢູທູບເບີ ແລະກໍມີນັກທ່ອງທ່ຽວຄົນໄທຫຼາຍບໍ່ໜ້ອຍເນາະ, ມີນັກທ່ອງທ່ຽວຄົນໄທຈຳນວນຫຼາຍທີ່ໄດ້ພາກັນຫຼັ່ງໄຫຼໄປທ່ອງທ່ຽວຢູ່ປະເທດຫວຽດນາມ ແລະກໍໄດ້ໄປສຳຫຼວດເອົາຂໍ້ມູນອີ່ຫຍັງຕ່າງໆ ກ່ຽວກັບການພັດທະນາເສດຖະກິດສັງຄົມຂອງປະເທດຫວຽດນາມໃນປັດຈຸບັນນີ້ນັ້ນ ມັນແຕກຕ່າງຈາກຄຳທີ່ເຂົາເຈົ້າເວົ້າ ແລະກໍມັນແຕກຕ່າງກັບສິ່ງທີ່ພວກເຂົາເຈົ້ານັ້ນຈິນຕະນາການໄປແບບສິ້ນເຊີງ ທ່ານຜູ້ຊົມ. ແລະປັດຈຸບັນນີ້ມີນັກວິຊາການໄທກໍອອກມາບອກວ່າ ດຽວນີ້ປະເທດຫວຽດນາມນັ້ນ ພວກເຮົາບໍ່ສາມາດປະໝາດໄດ້ອີກຕໍ່ໄປແລ້ວ. ຫວຽດນາມເວລານີ້ເປັນຄູ່ແຂ່ງຂອງປະເທດໄທທີ່ຄູ່ກີ້ສູສີ ແລະມີບາງຂົງເຂດວຽກງານຫວຽດນາມນັ້ນກໍແຊງໜ້າປະເທດໄທໄປແລ້ວ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ແລະກໍທັດສະນະມຸມມອງຂອງນັກວິຊາການໄທທີ່ມີຕໍ່ປະເທດຫວຽດນາມໃນເວລານີ້ ທ່ານຜູ້ຊົມ. ເຊິ່ງໃນເມື່ອກ່ອນນັ້ນ ພວກເຮົາກໍມັກຈະເຫັນນັກວິຊາການໄທຫຼາຍໆຄົນກໍອອກມາບອກວ່າ ໂອ້ຍ ຫວຽດນາມນັ້ນ ການສ້າງການສາ ການພັດທະນາເສດຖະກິດສັງຄົມຂອງຫວຽດນາມນັ້ນ ອີກ 50 ປີກໍໄລ່ບໍ່ທັນໄທ. ແຕ່ວ່າປັດຈຸບັນນີ້ ຄົນເຫຼົ່ານັ້ນ ນັກວິຊາການເຫຼົ່ານັ້ນ ໄດ້ປ່ຽນແປງທັດສະນະມຸມມອງຂອງປະເທດຕົນເອງຕໍ່ປະເທດຫວຽດນາມໄປແບບອັດຕະໂນມັດແລ້ວ ທ່ານຜູ້ຊົມ. ຈາກຄຳທີ່ເຄີຍດູຖູກຢຽດຫຍາມ, ຈາກຄຳທີ່ເຄີຍດູໝິ່ນດູແຄນປະເທດຫວຽດນາມນັ້ນ, ເວລານີ້ກາຍມາເປັນຄຳຍ້ອງຍໍສົນລະເສີນ, ພະຍາຍາມເອົາອົກເອົາໃຈຫວຽດນາມຫຼາຍຂຶ້ນ ແລະກໍບໍ່ຄ່ອຍປາກົດເຫັນຄຳດູຖູກໝິ່ນປະໝາດ ຫຼືວ່າຄຳດ້ອຍຄ່າປະເທດຫວຽດນາມຈາກຄົນໄທ ແລ້ວກໍຈາກປະເທດໄທອີກແລ້ວ ທ່ານຜູ້ຊົມ. ອັນນີ້ດຽວນີ້ເວົ້າຄວາມຈິງນະ ບໍ່ຄ່ອຍປາກົດເຫັນອີກແລ້ວ. ສ່ວນໜຶ່ງກໍໜ້າຈະເກີດມາຈາກການຕັ້ງໜ້າຕັ້ງຕາການພັດທະນາເສດຖະກິດສັງຄົມຂອງປະເທດຫວຽດນາມ ແລ້ວກໍລັດຖະບານຫວຽດນາມນັ້ນເອງ ທ່ານຜູ້ຊົມ. ໃນເມື່ອກ່ອນນັ້ນ ລັດຖະບານຫວຽດນາມເອງນີ້ກໍບໍ່ໄດ້ສົນກັບຄຳປ້ອຍຄຳດ່າ, ຄຳດູຖູກໝິ່ນປະໝາດ, ຄຳຢຽດຫຍາມຂອງໄທແຕ່ຢ່າງໃດ. ລັດຖະບານຫວຽດນາມນັ້ນກໍໄດ້ຕັ້ງໜ້າຕັ້ງຕາພັດທະນາປະເທດ, ພັດທະນາເສດຖະກິດສັງຄົມຂອງຕົນເອງ ຈົນກ້າວມາເຖິງປັດຈຸບັນນີ້ວ່າກາຍເປັນຄູ່ແຂ່ງ, ໂດຍສະເພາະແມ່ນຢູ່ໃນຂົງເຂດການລົງທຶນນີ້ ໂອ້ ດຽວນີ້ປັດຈຸບັນນີ້ນັ້ນ ຫວຽດນາມນັ້ນຖືວ່າແຊງໜ້າປະເທດໄທໄປເປັນທີ່ຮຽບຮ້ອຍແລ້ວ, ຈົນວ່າທະນາຄານໂລກນັ້ນໄດ້ອອກມາປະເມີນແລ້ວວ່າ ການລົງທຶນຂອງປະເທດຫວຽດນາມໃນປີ 2026 ນີ້ ແຊງໜ້າປະເທດໄທໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ແລະປັດຈຸບັນນີ້ນັກທ່ອງທ່ຽວໄທໄດ້ເດີນທາງໄປທ່ອງທ່ຽວປະເທດຫວຽດນາມ ໂດຍສະເພາະແມ່ນຢູ່ໃນຕົວເມືອງໃຫຍ່ໆ ເຊັ່ນວ່າ ໂຮຈິມິນບໍ ຮ່າໂນ້ຍບໍ ໄດ້ໄປເຫັນການສ້າງການສາ ການພັດທະນາພື້ນຖານໂຄງລ່າງຂອງໂຮຈິມິນນີ້ ຕ່າງກໍບອກເປັນສຽງດຽວກັນວ່າ ໂອ້ ບໍ່ຕ່າງຫຍັງກັບວ່າຫວຽດນາມນັ້ນເປັນປະເທດທີ່ພັດທະນາ ແລະກໍຈະເລີນແລ້ວ ເພາະວ່າສາຍໄຟຕາມຖະໜົນສາຍຫຼັກຢູ່ໃນປະເທດຫວຽດນາມນັ້ນບໍ່ມີແລ້ວ ທ່ານຜູ້ຊົມ. ເຂົາຈະເອົາລົງດິນໝົດ ເຮັດໃຫ້ຖະໜົນຫົນທາງ ເຮັດໃຫ້ທັດສະນີຍະພາບໃນຕົວເມືອງໃຫຍ່ໆຂອງປະເທດຫວຽດນາມນັ້ນສວຍສົດງົດງາມປັດຈຸບັນນີ້ ທ່ານຜູ້ຊົມ. ແລະກໍທີ່ສຳຄັນ ຖ້າທຽບ ກັນກັບປະເທດໄທ, ເຊິ່ງໃນຕົວເມືອງໃຫຍ່ໆ ຫຼາຍແຫ່ງຂອງປະເທດໄທນັ້ນ ກໍຍັງເຮັດບໍ່ໄດ້ແບບດຽວກັບຫວຽດນາມເຮັດໃນປັດຈຸບັນນີ້ ທ່ານຜູ້ຊົມ. ເພາະສະນັ້ນ ຈຶ່ງບໍ່ເຫັນຄຳປ້ອຍ ຄຳດ່າ ຄຳດູຖູກໝິ່ນປະໝາດ ຫຼືວ່າຄຳເວົ້າໃນລັກສະນະແບບວິພາກວິຈານດ້ານລົບຂອງນັກວິຊາການໄທ ແລະກໍຄົນໄທຕໍ່ປະເທດຫວຽດນາມອີກຕໍ່ໄປແລ້ວ ທ່ານຜູ້ຊົມ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນໃນປີ 2026 ນີ້ ທ່ານຜູ້ຊົມ. ສະບາຍດີ.